ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວພາກສະໜາມໂທລະພາບກອງທັບ ພາບັນດາທ່ານມາຕິດຕາມພິທີເປີດການແຂ່ງຂັນກິລາທົວກົມໃຫຍ່ເສນາທິການກອງທັບປະຈຳປີ 2025 ເຊິ່ງວ່າການຫຼິ້ນກິລາກໍເປັນການຮັດແໜ້ນຄວາມສາມັກຄີລະຫວ່າງກົມກອງກັບກົມກອງ ແລະ ພະນັກງານນັກຮົບດ້ວຍກັນ ໃຫ້ມີສຸຂະພາບແຂງແຮງ ແລະ ອີກເທື່ອໜຶ່ງກໍເພື່ອເປັນການຄຳນັບຮັບຕ້ອນສອງວັນປະຫວັດສາດ, ນັ້ນກໍຄືວັນຄ້າຍວັນເກີດປະທານໄກສອນ ພົມວິຫານ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວ, ລວມໄປເຖິງວັນສຳຄັນຕ່າງໆຂອງຊາດ, ຂອງພັກ ກໍຄືຂອງກອງທັບ ໃຫ້ເປັນຂະບວນການຟົດຟື້ນ. ເຊິ່ງວ່າພາບບັນຍາກາດຈະເປັນແນວໃດນັ້ນ, ເຮົາໄປຕິດຕາມຮັບຊົມພ້ອມກັນ. ໃນວັນທີ 9 ທັນວາ 2025 ກົມໃຫຍ່ເສນາທິການກອງທັບ ໄດ້ເປີດຂະບວນການແຂ່ງຂັນກິລາມວນຊົນເພື່ອຄຳນັບຮັບຕ້ອນວັນສຳຄັນປະຫວັດສາດຂອງຊາດ, ຂອງພັກ, ຂອງກອງທັບ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ບົວຄຳ ສາມະວົງ ຫົວໜ້າການເມືອງກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ, ກົມ, ກອງ, ຫ້ອງການ, ສູນ, ໂຮງຮຽນ, ຄູຝຶກ ແລະ ນັກກິລາທົ່ວກົມໃຫຍ່ເສນາທິການກອງທັບເຂົ້າຮ່ວມ. ສະຫາຍ ພັນໂທ ສົມຈິດ ຄຸນນະວົງ ຫົວໜ້າພະແນກຊາວໜຸ່ມ ໄດ້ຜ່ານແຜນການເປີດຂະບວນການແຂ່ງຂັນກິລາມວນຊົນ, ຈຸດປະສົງເພື່ອຕ້ອນຮັບວັນສຳຄັນຕ່າງໆ ເປັນຕົ້ນ ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ ແລະ ມູນເຊື້ອອັນດີງາມຂອງຊາດຂອງກອງທັບ. ນ້ຳໃຈຕໍ່ສູ້ພິລາດຫານ ກໍຄືຜົນງານໄຊຊະນະອັນຍິ່ງໃຫຍ່ໃນພາລະກິດປະຕິວັດຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນການຍູ້ແຮງຂະບວນການວຽກງານຮອບດ້ານໃນທົ່ວກອງທັບໃຫ້ມີບັນຍາກາດຟົດຟື້ນມ່ວນຊື່ນ. ການແຂ່ງຂັນຊິງຂັນລາງວັນຫົວໜ້າກົມໃຫຍ່ເສນາທິການກອງທັບ ປະເພດກິລາເຂົ້າຮ່ວມມີ ສີ່ປະເພດ ເຈັດລາຍການຄື ບານສົ່ງຊາຍ, ບານສົ່ງຍິງ, ເປຕັງຊາວໜຸ່ມ, ແມ່ຍິງ, ເປຕັງອາວຸໂສ, ກິລາການທະຫານ, ນັກຮົບແຂງແຮງ, ກິລາມ້າງປະກອບອາວຸດປືນອາກາ, ຈຳນວນນັກກິລາເຂົ້າຮ່ວມທັງໝົດ 1,120 ສະຫາຍ, ຍິງ 305 ສະຫາຍ. ການແຂ່ງຂັນເລີ່ມແຕ່ວັນທີ 9 ຈົນເຖິງວັນທີ 19 ທັນວາ 2025. ສະຫາຍ ພົນຈັດຕະວາ ບົວຄຳ ສາມະວົງ ໄດ້ກ່າວເປີດຂະບວນການແຂ່ງຂັນກິລາມວນຊົນ, ພ້ອມທັງເນັ້ນໜັກໃຫ້ຄະນະຮັບຜິດຊອບນັກກິລາແຕ່ລະພາກສ່ວນ ຈົ່ງຍົກສູງຄວາມຮັບຜິດຊອບຂອງຕົນເຂົ້າຮ່ວມການແຂ່ງຂັນ, ກຳມະການຕັດສິນ ຈົ່ງມີຄວາມຍຸຕິທຳໃນການໃຫ້ຄະແນນ, ພ້ອມນັ້ນນັກກິລາຕ້ອງມີລະບຽບວິໄນ, ເຄົາລົບກົດກະຕິກາຂອງການແຂ່ງຂັນ, ປະຕິບັດໂມງເວລາຢ່າງເຂັ້ມງວດ ເພື່ອເຮັດໃຫ້ຂະບວນການແຂ່ງຂັນກິລາມີຄວາມຟົດຟື້ນ, ເບີກບານມ່ວນຊື່ນ ແລະ ຮັກສາໄດ້ຄວາມປອດໄພ 100 ສ່ວນຮ້ອຍ. ຈຸດປະສົງເພື່ອຄຳນັບຮັບຕ້ອນ ແລະ ຊົມເຊີຍຜົນສຳເລັດວັນສະຖາປະນາວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວ ຄົບຮອບ 77 ປີ. ຊຶ່ງການແຂ່ງຂັນໃນຊຸດນີ້ມີຢູ່ສີ່ປະເພດ ເຈັດລາຍການເນາະ ກິລາ, ໂດຍສະເພາະແມ່ນກິລາບານສົ່ງຊາຍ, ບານສົ່ງຍິງ, ເປຕັງຊາຍ, ເປຕັງຍິງ, ເປຕັງອາວຸໂສ, ນັກຮົບແຂງແຮງ ແລະ ກິລາການທະຫານ. ການດຳເນີນການແຂ່ງຂັນນີ້ຈະໄດ້ເລີ່ມຕົ້ນແຕ່ວັນທີ 9 ຈົນຮອດວັນທີ 19 ຈະໄດ້ສິ້ນສຸດລົງເນາະ. ເນື່ອງໃນໂອກາດນີ້ ຂ້າພະເຈົ້າຂໍຕາງໜ້າຊາວໜຸ່ມທົ່ວກົມໃຫຍ່ເສນາທິການກອງທັບ ເວົ້າລວມ ເວົ້າສະເພາະຕາງໜ້າຊາວໜຸ່ມທົ່ວປະເທດເນາະ ວ່າໃສ່ ເນື່ອງໃນໂອກາດວັນສະເຫຼີມສະຫຼອງວັນສ້າງຕັ້ງສາທາລະນະລັດປະຊາທິປະໄຕຄົບຮອບ 50 ປີນີ້ ຂໍອວຍໄຊພອນອັນປະເສີດໃຫ້ການນຳພັກລັດຈົ່ງມີສຸຂະພາບເຂັ້ມແຂງ ແລະ ການນຳກະຊວງປ້ອງກັນປະເທດຈົ່ງມີສຸຂະພາບເຂັ້ມແຂງ ນຳພາປະເທດຊາດ ກໍຄືກອງທັບກ້າວຂຶ້ນ ເປັນກອງທັບທີ່ມີລະບຽບວິໄນເຂັ້ມແຂງ ກ້າວຂຶ້ນຢ່າງບໍ່ຢາກ ຂໍຂອບໃຈ. ກະຖືວ່າມີຄວາມຮູ້ສຶກພາກພູມໃຈຫຼາຍເນາະ ແລ້ວກະດີໃຈທີ່ວ່າທາງຄະນະເພິ່ນໄດ້ຈັດການແຂ່ງຂັນກິລາເພື່ອຄວາມສາມັກຄີເນາະ ເພື່ອສ້າງໃຫ້ມີສຸຂະພາບແຂງແຮງ. ສຳລັບກົມກອງເຮົາແມ່ນໄດ້ມີການກະກຽມມາກະເປັນໄລຍະໜຶ່ງເນາະ ແລ້ວມີກະຄວາມພ້ອມກະ 100 ສ່ວນຮ້ອຍແລ້ວເນາະ. ສຳລັບການແຂ່ງຂັນໃນຄັ້ງນີ້ ກະຄິດວ່າກະຊິສາມາດຍາດເຂົ້າໃນຮອບເລິກໆໃຫ້ມັນໄດ້ເນາະ. ສຳລັບເຮົາກະຂໍອວຍພອນໄຊໃຫ້ຄະນະຈັດການແຂ່ງຂັນ ຄະນະກົມໃຫຍ່ເນາະ ຈົ່ງມີສຸຂະພາບເຂັ້ມແຂງ ແລ້ວກະປະສົບຜົນສຳເລັດໃນໜ້າທີ່ການງານ ແລ້ວກະຜູ້ຊີ້ນຳນຳພາອ້າຍນ້ອງພະນັກງານທະຫານກອງທັບເນາະ ໃຫ້ມີຄວາມກ້າວໜ້າ ໃຫ້ມີຄວາມຈະເລີນຕະຫຼອດໄປ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນພາບບັນຍາກາດພິທີເປີດການແຂ່ງຂັນກິລາມວນຊົນ ກິລາການທະຫານທົ່ວກົມໃຫຍ່ເສນາທິການກອງທັບປະຈຳປີ 2025 ເຊິ່ງງານຈະດຳເນີນຕັ້ງແຕ່ມື້ນີ້ຈົນເຖິງວັນທີ 19 ທັນວາ 2025 ຈຶ່ງຈະສຳເລັດ, ໂດຍຕິດພັນກັບວຽກງານສີ່ໜ້າທີ່ໃຫຍ່ສົກແຜນງານຂອງຄະນະພັກກະຊວງປ້ອງກັນປະເທດວາງອອກ. ມີນາໄຊ ຖ່າຍພາບ, ຈັນສຸດາ ລາຍງານ.